ດິນແມ່ເຖົ້າ. ເພິ່ນແບ່ງໃຫ້ຢູ່ ເພິ່ນແບ່ງໃຫ້ຢູ່ຊື່ໆບໍ່? ເອີ ເວົ້າກັບແມ່ຍ່າເຂົານີ້ ແມ່ຍ່າ ແມ່ຍ່າອັນນັ້ນນະ. ໂອ້ ດິນເຂົານາງນ້ອຍນັ້ນນະ ທີ່ຈະເຂົາເຮັດກ່ອນນີ້ເນາະ. ຢູ່ໃສເຮືອນແມ່ເຖົ້າເພິ່ນ? ເຮືອນແມ່ເຖົ້າເຈົ້າຢູ່ໃສ? ເດ້ ເດ້ ເຮືອນແປນ ເຮືອນແປນຫຼັງນີ້ ເຄີນລະຕະຫຼາດ. ເອົາ ກ່ອນອື່ນພີ່ນ້ອງກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ຊ່ວງສວຍໆ ພີ່ນ້ອງ. ພໍດີທາງບ່າວຕູນໄດ້ເຂົ້າມາຢ້ຽມຢາມຖາມຂ່າວທາງຄອບຄົວຂອງນ້ອງປັອບອີກຮອບໜຶ່ງເນາະ ເຊິ່ງອາດຈະຍັງບໍ່ທັນໄດ້ເຈີນ້ອງເພິ່ນ. ຖ້າຫາກວ່າພໍ້ທາງແມ່ກໍຈະພູດຄຸຍກັບທາງແມ່ນ້ອງປັອບເນາະ. ກໍເຫັນວ່າທາງທີມງານກໍຄືຈັ່ງວ່າໄດ້ໂອ້ລົມໄດ້ຖາມເລື່ອງທີ່ດິນພີ່ນ້ອງເອີຍ. ກໍຄືຈັ່ງວ່າຄົນລະອັນນັ້ນກັນບໍ່ພີ່ນ້ອງ? ນ້ອງເພິ່ນອາໄສດິນເພິ່ນຢູ່ບໍ່ ຫຼືວ່າຈັ່ງໃດເນາະ? ຄືຈັ່ງວ່າມີອີກທ່ານໜຶ່ງເນາະ ທີ່ເປັນເຈົ້າຂອງທີ່ດິນຫັ້ນນະພີ່ນ້ອງເນາະ. ດຽວພໍດີທາງບ່າວຕູນຈະເຂົ້າໄປພູດຄຸຍ ບໍ່ຮູ້ວ່າຈະພົບພໍ້ບໍ່ ຫຼືວ່າຈັ່ງໃດເນາະ. ເອົາ ດຽວໄປເບິ່ງໄປຊົມນຳກັນພີ່ນ້ອງ. ບັນຍາກາດອາດຈະຮ້ອນແດ່ໜ້ອຍໜຶ່ງມື້ນີ້ກໍໄດ້. ປາດໂທ້ ບັດມື້ວານນີ້ບັດຝົນຕົກ ມື້ວານນີ້ພີ່ນ້ອງ. ໄປ ດຽວເຂົ້າເບິ່ງເຂົ້າຊົມນຳກັນເນາະ. ຖ້າພໍ້ທາງແມ່ລາວກໍຊິຖາມທາງແມ່ນ້ອງປັອບອີກຮອບໜຶ່ງພີ່ນ້ອງ. ຖ້າວ່າເພິ່ນບໍ່ຢູ່ນີ້ກໍຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍເນາະ. ຈັກວ່າໄປໄຮ່ໄປຫຍັງບໍ່ຈັກດອກເນາະ. ແຕ່ນ້ອງເພິ່ນນະໄປເຮັດງານພີ່ນ້ອງ ໄປເຮັດງານ ເລີກງານກໍພຸ້ນລະ 5 ໂມງພຸ້ນແຫຼະ. ຄືມາມື້ວານນີ້ກໍນ້ອງເພິ່ນກຳລັງເຮັດກິນ ມາຖືກຊ່ວງຈັງຫວະ ນ້ອງເພິ່ນຕົ້ມໜໍ່ໄມ້ ແກງໜໍ່ໄມ້ ແລ້ວກະທີມງານກໍເຂົ້າມາພ້ອມກັນພໍດີ ແລ້ວກໍໄດ້ສຸມກັນແດ່ໜ້ອຍໜຶ່ງ ມື້ວານນີ້ກໍໄດ້ເນາະ. ໄປ ດຽວເຂົ້າໄປເບິ່ງ. ໂທ້ ໄປໃສນາງ? ພົບແລ້ວບັດນີ້ ທັງຜູ້ສາວນ້ອຍກໍໄດ້ ອີຫຼ້າເພິ່ນ ບໍ່ຮູ້ວ່າຢູ່ບໍ່ ຫຼືວ່າໃດໆ ພີ່ນ້ອງ. ຮຶບ ຫຳ ໃສແມ່ເຈົ້ານະ? ບໍ່ລະ ແມ່ເຈົ້າຢູ່ໃສ? ແມ່ເຈົ້າເດ້ ບໍ່ຫຳ ແມ່ ໃຜຢູ່ເທິງນີ້? ໃຜຢູ່ເຮືອນ? ບໍ່ມີໃຜເລີຍ ມີແຕ່ເຈົ້ານີ້ບໍ່? ແມ່ເຈົ້າເດ້? ແມ່ເຈົ້າໄປໃສ? ແມ່ເຈົ້ານະ? ແລ້ວກັນບາດນີ້ພີ່ນ້ອງເອີຍ ຊິລົມຈັ່ງໃດບາດນີ້? ເອື້ອຍເຈົ້າເດ້? ຖາມເບິ່ງກ່ອນ ເອື້ອຍເຈົ້າເດ້ຫຳ? ເອື້ອຍໄປເຮັດງານບໍ່? ແມ່ເດ້? ຫຶ? ເອີຍເນາະ ດີກວ່າເດ້ພີ່ນ້ອງເອີຍ. ເອີ ບໍ່ມີຜູ້ຢູ່ວ່າຊັ້ນຊະເນາະ. ແລ້ວມັນ ແມ່ລາວອັນນີ້ພີ້ບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ? ນີ້ແຫຼະ ມື້ວານນີ້ ຫຸ້ມຢູ່ອັນຖຽງນານ້ອຍລາວນີ້ແຫຼະພີ່ນ້ອງ ເກືອບຫັກມື້ວານນີ້ກໍໄດ້ເນາະ ຫຼືວ່າຂີ້ຕະໄພພີ່ນ້ອງເອີຍ ຢູ່ອັນນີ້ໝ່ອງເຮັດກິນ ເຊິ່ງເປັນເຮືອນແມ່ເຖົ້າອີກຫຼັງໜຶ່ງ ແຕ່ວ່າເພິ່ນໄປຢູ່ໃສບຸ ນ້ອງເພິ່ນວ່ານະ ແລ້ວກໍເລີຍເອົາເຮັດຂີ້ຕະໄພ ເຮັດເຮືອນຄົວ ເຮືອນນ້ອງເພິ່ນຢູ່ນະແມ່ນໂຕນັ້ນເນາະ ນ້ອງເພິ່ນຢູ່ນະແມ່ນໂຕນັ້ນ. ສະພາບເຮືອນຊານນີ້ກະຢ່າງທີ່ເຫັນພີ່ນ້ອງເອີຍ ເບິດໂຕນີ້ແຫຼະເນາະ ແອ້ມສັງກະສີ. ຖາມວ່າຮ້ອນບໍ່? ໂອ້ຍ ສຸດເລີຍພີ່ນ້ອງເນາະ. ກະພໍດີມີທາງຜູ້ໃຫຍ່ເພິ່ນທ່ານໜຶ່ງພີ່ນ້ອງເນາະ ເພິ່ນຕິດຕໍ່ມາຫາທາງບ່າວຕູນ ຕິດຕໍ່ມາທາງບ່າວຕູນກະວ່າຢາກ ຂໍອະໄພຫຼາຍພີ່ນ້ອງ ວ່າຢາກຈະຍື່ນມືເຂົ້າມາຊ່ວຍເຫຼືອທາງຄອບຄົວຂອງນ້ອງປັອບ ນ້ອງປັອບຫັ້ນນະພີ່ນ້ອງ. ແລ້ວກະໂອ້ລົມພູດຄຸຍກັນ ຖືວ່າດົນພໍສົມຄວນພີ່ນ້ອງເອີຍ ທີ່ຕິດຕໍ່ມາຫາທາງບ່າວຕູນ ແລ້ວກະຖາມໃນການເປັນຢູ່ຂອງນ້ອງເພິ່ນ ຖາມເລື່ອງທີ່ຈະເຮັດເຮືອນເນາະ. ຖ້າສົມມຸດວ່າເຮັດເຮືອນນີ້ໃຊ້ງົບປະມານເທົ່າໃດວ່າຊັ້ນ ທາງບ່າວຕູນກໍໄດ້ນຳສະເໜີໄປ ກ່ຽວກັບທີ່ຈະເຮັດເຮືອນແລ້ວຫຼັງໜຶ່ງນີ້ແຫຼະເນາະ. ແລ້ວບັດນີ້ແຫຼະເພິ່ນວ່າມັນ ປ້າ ຄືແພງແທ້ວ່າຊັ້ນ ເພາະວ່າຂະໜາດ ແລ້ວແຕ່ຂະໜາດ ວ່າຂະໜາດເຮືອນໃຫຍ່ກະແພງ ວ່າຂະໜາດເຮືອນນ້ອຍມັນກະບໍ່ແພງວ່າຫັ້ນນະ. ອີງຕາມຂະໜາດ ອີງຕາມເຮົາຈະເອົາຫຼັງນ້ອຍຫຼັງໃຫຍ່ວ່າ ພູດຄຸຍໄປພູດຄຸຍມາ ເຫັນວ່າຢາກຊ່ອຍແລ້ວກະງຽບຫັ້ນນະພີ່ນ້ອງ. ຢາກໄດ້ເຟສນ້ອງເພິ່ນ ຢາກລົມໃຫ້ນ້ອງເພິ່ນມາຮັບເອົາ ສົມມຸດວ່າຝາກເງິນມາໃຫ້ ແລະຢາກໃຫ້ນ້ອງເພິ່ນນະໄປຮັບດ້ວຍຕົວເອງ. ທາງບ່າວຕູນກໍເລີຍວ່າ ຢູ່ແຖວເຊໂປນນີ້ມັນບໍ່ມີໝ່ອງດຶງເງິນ ໝ່ອງຝາກເງິນມາຕ່າງປະເທດຫັ້ນນະພີ່ນ້ອງເນາະ. ຖ້າຈະໄປຮັບດ້ວຍຕົວເອງໄດ້ກໍຕໍ່ເມື່ອໃຫ້ນ້ອງເພິ່ນລົງໄປເຊໂນວ່າຫັ້ນນະ. ແລ້ວກໍລົມກັນດົນເຕີບຢູ່ພີ່ນ້ອງເອີຍ ແລ້ວກໍຈັກຊິວ່າຈັ່ງໃດ ລົງທ້າຍດ້ວຍແບບບໍ່ແຮັບປີ້ເອັນດີ້ຫັ້ນນະ ກໍເລີຍບໍ່ໄດ້ສົນທະນາກັນຕໍ່ເນາະ. ຢູ່ປະເທດໃດບຸພີ່ນ້ອງເອີຍ. ມາແລກໆກໍປາດໂທ້ວ່າ ນ້ອງປັອບຊິມີຂ່າວໃຫຍ່ແລ້ວບາດນີ້ວ່າ ກໍຈັ່ງວ່າຫວັງພີ່ນ້ອງ FC ຫຼາຍຜູ້ຫຼາຍຄົນເພິ່ນກໍຫວັງເນາະ ຫວັງຢາກໃຫ້ອັນນ້ອງເພິ່ນນີ້ມີຂ່າວດີຄືໝູ່ມາໄວໆແດ່ວ່າຊັ້ນເນາະ. ຢາກໃຫ້ນ້ອງເພິ່ນໄດ້ເຮືອນ ໄດ້ບ່ອນພັກອາໄສໃຫ້ດີກວ່າເກົ່າວ່າຊັ້ນເນາະ. ບ່າວຕູນກໍເລີຍວ່າ ໂອ້ຍ ຊິວ່າຈັ່ງໃດເດວະນີ້ເນາະ. ຖ້າບຸນອີຫຼ້າເພິ່ນຮອດຈອດເຖິງກໍຄົງຈະໄດ້ພີ່ນ້ອງເນາະ. ຜູ້ໃຫຍ່ເພິ່ນຄົງຈະແນມເຫັນເນາະ. ນ້ອງເພິ່ນກໍເປັນອີກຄົນຄົນໜຶ່ງທີ່ສູ້ວຽກສູ້ງານ ແບບເປັນເສົາຫຼັກຂອງທາງຄອບຄົວນັ້ນນະພີ່ນ້ອງ ຊ່ອຍແມ່ເນາະ ຊ່ອຍກັນທຳມາຫາກິນຈັ່ງຊີ້ນະ. ນ້ອງເພິ່ນກໍບໍ່ໄດ້ຢູ່ຊື່ໆພີ່ນ້ອງ ທີແລກນີ້ໄປເຮັດວຽກ ແລະຕອນແລງມາ ເລີກງານມາແລ້ວກໍເຮັດຢາກເຮັດກິນ ນອນ ຕື່ນມາເຊົ້າໄປເຮັດງານຈັ່ງຊີ້ນະພີ່ນ້ອງເອີຍເນາະ. ກໍຈັ່ງວ່າ ໂອ້ຍວ່າ ນະ ຖືວ່າສຸດໆແຫຼະ ອີຫຼ້າເພິ່ນກໍໄດ້ ຈັກຊິແມ່ນດິນລ່ອນຕອນຫຍ້າຕອນໃດພີ່ນ້ອງເອີຍ ທີ່ທາງທີມງານໄດ້ໂອ້ລົມພູດຄຸຍເນາະ ວ່າອັນນັ້ນພີ່ນ້ອງເອີຍ ຢູ່ໝ່ອງໃດແຈໃດລະ. ໂອ້ ແຕ່ກໍແມ່ນປະຈັກທາງບ່າວຊຽງໂອ້ລົມນັ່ງຄຸຍນະພີ່ນ້ອງ. ນະ ຂີ້ຕະໄພແລ້ວບໍ່ໂຕນີ້ເນາະ ແມ່ນບໍ່ບ່າວຊຽງ? ເບິ່ງ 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 ພີ່ນ້ອງເອີຍ ເຂົ້າມາຫາທາງແມ່ຕູ້ລາວກ່ອນ. ເຮັດຫຍັງເດ້ບາດນີ້ ຈະໄດ້ຫຍັງກິນ? ມາເດີ ກິນເຂົ້າເດີ. ໄດ້ຫຍັງກິນນັ້ນ? ໂອ້ຍ ບໍ່ມີອາຫານ ບໍ່ມີອາຫານ. ໂທ້ ສະບາຍດີເດີແມ່ເດີ. ສະບາຍດີ ສະບາຍດີ. ບໍ່ມີອາຫານກິນ. ນີ້ເດ້ອາຫານກັນນີ້ ນີ້ ນີ້ ແມງຫຍັງອັນນີ້ນະ? ແມງຂະໜູນ ແມງຂະໜູນ. ໃນຕົ້ນມະຂາມແມ່ນນີ້ເນາະ. ໄປກ້ານຕົ້ນມະຂາມບໍ່? ມີນາຢູ່ບ້ານນີ້ ເຂົາໄປກ້ານຢູ່ພຸ້ນ ຫາກ້ານ. ໂອ້ ໂອ້ ເຈົ້າໜ້ອຍໄປ ອັນນີ້ນີ້ໝົກປາ ປາ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ເຂົ້າເຈົ້າ ກິນກັບເຂົ້າເຈົ້ານຳ ກິນເຂົ້າເຈົ້າ. ຄັກແລ້ວ. ເຂົ້າຫຍັງ ເຂົ້າເຊົ້າ? ເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າເຊົ້ານີ້ແມ່ເຖົ້າ ເຂົ້າເຊົ້ານີ້. ຂ້ອຍກໍເຮືອນຂ້ອຍກໍຫຸງເຂົ້າເຈົ້າ. ບໍ່? ເອົ້າ ບໍ່ແມ່ນເຮືອນເຈົ້າຕິແມ່? ແມ່ນເຮືອນເຮົາ. ໂອ້ ເຮືອນ ພຸ້ນ ເຮືອນລູກສາວຜູ້ໜຶ່ງ ຜູ້ສອງນັ້ນເດ້. ຜູ້ໜຶ່ງຜູ້ສອງ ລູກມັນ ນະ ຂ້ອຍນີ້ ລູກສາວສອງຄົນ. ນ້ອງລ້ຽງຫັ້ນບໍ່? ມາລ້ຽງ. ມາຫຼິ້ນບໍ່ນີ້ນະ? ມາຫຼິ້ນນຳເພິ່ນນີ້ ເຄີຍກິນນຳລາວ. ເພິ່ນມາພີ້ອີ່ມ. ເຄີຍຫຼິ້ນເຄີຍກິນ. ເຄີຍຫຼິ້ນເຄີຍກິນ. ວ່າຢູ່ເນາະ. ໂອ້ ທາງແມ່ນີ້ເປັນແມ່ຂອງນ້ອງລ້ຽງ. ວ່າຢູ່ໜ້າຄືຄຸ້ນໆເນາະ. ແຕ່ທາງບ່າວຕູນຍັງບໍ່ເຄີຍເຂົ້າຈັກເທື່ອເດ້ພີ່ນ້ອງເອີຍ. ຍັງບໍ່ເຄີຍເຂົ້າຈັກເທື່ອເນາະ. ຄືແຕ່ວ່າເຫັນທາງທີມງານໂອ້ລົມຄຸຍເລື່ອງອັນດິນຂອງນ້ອງປັອບບໍ່? ແມ່ນບໍ່? ໃຜ ຫຼານເຮົານີ້ ນ້ອງປັອບ ບໍ່? ຫຼານ ອັນດິນທີ່ເພິ່ນຢູ່ນັ້ນເປັນດິນເພິ່ນເອງບໍ່? ລູກເຮົາເສຍເຈີແມ່ມັນເມືອຫັ້ນຫຼັງ ແມ່ເຖົ້າຂ້ອຍນີ້ແລ້ວ ດິນເຂົານີ້ ນີ້ ນີ້ຈະບ່າວມັນ ດິນຂອງແມ່ເຖົ້າເຈົ້າ. ພີ່ນ້ອງ ຍາດຕິພີ່ນ້ອງກັນນີ້ບໍ່? ກັບໃຜ? ກັບອັນນີ້ນ້ອງປັອບນີ້ ເອື້ອຍນ້ອງກັນ. ເອື້ອຍນ້ອງກັນ ເອື້ອຍນ້ອງໝົດ ແຖວນີ້ມີແຕ່ເຂົາຢູ່ຊູໝົດ. ຄົນເອື້ອຍນ້ອງກັນແຖວເບື້ອງນີ້. ເອົາ ເຂດບໍລິເວນນີ້ແມ່ນເບິດເລີຍ. ນາງປັອບ ນາງປັອບ ນາງປັອບແຕ່ຫຼານເຮົານີ້. ໂດຍ ຫຼານຂີ້ນີ້. ພໍດີວ່າອັນເຫັນທາງທີມງານຖາມພູດຄຸຍເລື່ອງອັນນີ້ນະ ໝ່ອງດິນເຮືອນເພິ່ນຢູ່ນະ ເປັນຂອງເພິ່ນເອງບໍ່ ຫຼືວ່າແນວໃດຫັ້ນນະ? ດິນເປັນຂອງລາວເອງບໍ່? ດິນແມ່ເຖົ້ານັ້ນແຫຼະ ເວົ້ານຳແມ່ເຖົ້ານັ້ນ. ດິນແມ່ເຖົ້າ. ເພິ່ນແບ່ງໃຫ້ຢູ່ ເພິ່ນແບ່ງໃຫ້ຢູ່ຊື່ໆບໍ່? ເວົ້າກັບແມ່ຍ່າເຂົານີ້ ແມ່ຍ່າ ແມ່ຍ່າອັນນັ້ນນະ. ເອົາ ດິນເຂົານາງນ້ອຍນັ້ນນະ ຊິຈະເຂົາເຮັດກ່ອນນີ້ເຮົາ. ຢູ່ໃສເຮືອນແມ່ເຖົ້າເພິ່ນ? ເຮືອນແມ່ເຖົ້າເຈົ້າຢູ່ໃສ? ນີ້ເດ້ ເຮືອນແປ້ນ ເຮືອນແປ້ນຫຼັງນີ້ ເຄີລະຕະຫຼາດ ຕະຫຼາດ ແປ້ນຫຼັງຂຽວໆ. ສີຂຽວ ໆ ລຸ່ມລົງນີ້. ນີ້ບັງນີ້ ໄມ້ນີ້ບໍ່ໄດ້ບັງ ຈະເຫັນແລ້ວ ເຫັນນະ. ເອົາ ຖ້າວ່າຄຸຍກັບລາວນີ້ ແມ່ນຮູ້ເບິດເລີຍນີ້ ກ່ຽວກັບດິນນີ້. ໂອ້ ມາຢູ່ພີ້ກະພໍ່ປູ່ນີ້ມາພີ້ ໃຫ້ມາຢູ່ນີ້ ເຂົານີ້ຄືກັນລະເບາະເຈັບໂຊເຮົາ ເຂົາ ແລ້ວມາຢູ່ພີ້ເບິດຫຼາຍຄົນ. ຊິເວົ້າງ່າຍໆ ອັນທີ່ວ່າພາກັນອັນນີ້ນີ້ແມ່ນເຂົ້າພະເຢຊູນີ້ບໍ່? ເຈົ້າ. ໂອ້ ແລ້ວກໍເລີຍໃຫ້ມາຢູ່ນຳກັນນີ້ເບິດເລີຍ. ເຈົ້າ. ດິນນີ້ກໍແບ່ງໃຫ້ກັນຢູ່ຊີ້ບໍ່? ແຕ່ຍັງບໍ່ໄດ້ຂຶ້ນຊື່ໃຜຊື່ມັນບໍ່? ຂຶ້ນຢູ່ບໍ່ຊື່ໃບສຳມະໂນນະ? ໃບນັ້ນມີໝົດເນາະ. ມີເບິດ ມີທຸກຄົນບໍ່? ມີໝົດທຸກຄົນ. ໃຄຢູ່ ຄຳວ່າມີຊື່ໃຜຊື່ມັນ. ມີໝົດ. ເອົາ ເວົ້າ ຖ້າສົມມຸດວ່າ ອັນນີ້ສົມມຸດຊື່ໆເດີ ຖ້າສົມມຸດວ່າຄອບຄົວຂອງນ້ອງປັອບເພິ່ນນີ້ໄດ້ຮັບການຊ່ວຍເຫຼືອ ສົມມຸດວ່າມີຜູ້ໃຫຍ່ເພິ່ນຢາກປຸກເຮືອນປຸກຊານໃຫ້ນີ້ ດິນດອນຕອນຫຍ້າໂຕນີ້ນີ້ ຊິບໍ່ມີບັນຫາຫຍັງບໍ່? ບໍ່ມີຫຍັງ ແຕ່ວ່າເວົ້ານຳແມ່ຍ່າ ແມ່ຍ່ານັ້ນແຫຼະ. ໂອ້ ມາກໍໃຫ້ຢູ່ ດິນມັນ ເຫັນເຂົາວ່າວານນີ້ກໍຊິໃຫ້ຢູ່ລາວນະ. ໃຫ້ ສົມມຸດວ່າລາວເຮັດເຮືອນໃຫຍ່ເຮັດຫຍັງກໍລາວໃຫ້ເຮັດ ລາວບອກວ່າວານນີ້ເຂົາກໍໄດ້ຍິນຢູ່. ອໍ ດິນມັນ ດິນແມ່ຍ່າເຂົານີ້ ນີ້ເຮົາຢູ່ນີ້. ນີ້ດິນເຂົາໝົດ ເຂົາຢູ່ນີ້ແຖວນີ້ດິນແມ່ຍ່າຂ້ອຍໝົດ. ບໍ່? ຄົນແຕ່ອື່ນນີ້ບ້ານເຂົານີ້ຢະ. ຄົນໄຮ່ ບ້ານຄົນໄຮ່ເຮົາຢູ່. ແມ່ຕູ້ຢູ່ບ້ານຄົນໄຮ່. ແຕ່ວ່າຄົນເຈັບໂຊແລ້ວມາ ເຂົາມາຢູ່ພີ້ ຄົນພະເຢຊູເດ້ ເຂົາທີ່ທານຄອຍ ເຂົາເຈັບໂຊແລ້ວດີ. ພໍ່ປູ່ນັ້ນຫາກະຕາຍປີນີ້. ບໍ່? ເຈົ້າ. ພໍ່ປູ່ມັນກະຕາຍປີນີ້ ພໍ່ປູ່. ຫຼາຍຄົນເຂົາມາຢູ່ພີ້ນະ. ກໍໄດ້ແບ່ງໃຫ້ຢູ່ ໃຫ້ມີທີ່ພັກອາໄສ. ຂາຍກໍບໍ່ມີ ແຄ່ນີ້ ຢ່າຂາຍດິນນີ້ ຂາຍບໍ່ໄດ້. ດິນມັນ ຢູ່ກໍຢູ່. ຖ້າຊິເວົ້າງ່າຍໆ ຢູ່ຈົນເບິດບຸນກໍຢູ່ໄດ້ ແຕ່ຢ່າຂາຍ. ບໍ່ມີ ບໍ່ຂາຍ ບໍ່ຂາຍບໍ່ໄດ້. ໂອ້ ດິນມັນ. ພໍເຂົ້າໃຈລະພີ່ນ້ອງ. ຄືແມ່ນາງນ້ອຍນັ້ນນະ ຄືກັນ ຄືກັນເນາະ. ຄືກັນ. ໂອ້ ຄືກັນ ດິນນີ້ ດິນຂອງລາວເອງ. ແມ່ນເບິດລະແຖວນີ້ເນາະ. ເອົາ ກະນີ້ແຫຼະພີ່ນ້ອງ ກໍຢາກຮູ້ຄືກັນນະວ່າມັນເປັນແນວໃດຫັ້ນນະ. ກໍໄດ້ພໍ່ຕູນວ່າຈະໂອ້ລົມຖາມທາງແມ່ເພິ່ນ ມື້ນັ້ນກະຍັງບໍ່ໄດ້ຖາມເພິ່ນຢູ່. ແມ່ເພິ່ນໄປໃສຊັ້ນ ແມ່ນ້ອງປັອບ? ແມ່ມັນໄປເສຍຫຍ້າ. ເສຍຫຍ້າມັນບໍ່? ເສຍຫຍ້າເຂົາ. ເສຍຫຍ້າເຂົາ. ຂົາເອົາແຮງ ສົ່ງແຮງ. ສົ່ງແຮງກັນ. ສົ່ງແຮງກັນນະ ເຂົາໄປເອົາແຮງ. ເອົາ 11 ໂມງ 12 ໂມງກໍເມືອ. ທ່ຽງພຸ້ນແຫຼະມາເນາະ. ຈັ່ງໃດເຂົາກໍມາ 11 ໂມງເຂົາກໍມາ. ໄປແຕ່ເຊົ້າພຸ້ນບໍ່? ບໍ່ໄດ້. ອາກາດມັນຮ້ອນເນາະ. ຊິໄປຄືກັນ ເຈັບແຕ່ແອວ ໄປບໍ່ໄດ້. ເປັນຫຍັງ? ເຈັບແອວຂ້ອຍນະ. ເຈັບແອວ? ແອວ ເຈັບແອວ. ເປັນແຕ່ດົນແລ້ວບໍ່? ໂອ້ຍ ດົນແລ້ວ ເປັນຊຸດກ່ອນນີ້ ຈົນລຸກບໍ່ໄດ້ເລີຍ ເຈັບແອວນີ້. ໄດ້ໄປຫາໝໍຢູ່ບໍ່? ໂອ້ ຊິໄປຫຍັງ ບໍ່ມີຮອດເງິນເລີຍ ວ່າຊິກວດກໍບໍ່ໄດ້ ຍັງບໍ່ໄດ້ກວດຈັກເທື່ອ. ກິນແຕ່ຢາ ຊື້ຢານັ້ນ ເຂົາວາງຢູ່ຊາຍແດນນີ້ 70 ພັນວ່າ ກິນ ໂດຍ ເວັນມັນຊິລົງຫຍັງ ບໍ່ເຫັນດີ. ມັນຍັງບໍ່ຖືກກັບພະຍາດເດ້. ນັ້ນແຫຼະ ຂ້ອຍວ່າ ແອວນີ້ ໂອ້ຍ ພະຍາດເປັນອີກແບບໜຶ່ງ ຊື້ຢາມາກິນອີກແບບໜຶ່ງ ມັນກໍບໍ່ຖືກແລ້ວ ມັນບໍ່ເຊົາແລ້ວ. ມັນບໍ່ດີ. ເຫັນນ້ອງເຂົາວ່າເຈົ້ານັ້ນ ໂອ້ຍ ເຮົາກໍເຖົ້າ ໂຕກໍວ່າເຈັບກໍອົດເອົາ ອົດຫຍັງ ຂ້ອຍວ່າບໍ່ມີເງິນຈັກຊິໄປແນວໃດ ໄປກວດຢູ່ສະໂປນນີ້ກໍ 4 ແສນປາຍ. ໄປກວດແລ້ວ ໄປກວດແລ້ວເພິ່ນວ່າແນວໃດ ເປັນໂລກຫຍັງ? ຍັງບໍ່ໄດ້ໄປ. ບໍ່? ຍັງບໍ່ໄປ. ໄປຊອກມາກວດ ຊອກໄປ ແຕ່ເພິ່ນກວດຢູ່ ວ່າເພິ່ນຄືໄປເຍຍຄົນແຂນນຳ ໄປ ຄັນເປາະຊື່ໆໄປ. ຍັງບໍ່ກວດ ຂ້ອຍໝູ່ເວົ້າວ່າໄປກວດຢູ່ໂຮງໝໍສະໂປນນີ້ ລາວຫວຽດນາມນັ້ນ 4 ແສນປາຍ. ຫາກແພງ ຫາກແພງໃດ ຍອມຮັບວ່າມັນແພງ ລາຄາສູງຢູ່. ຢູ່ຫວຽດອັນບໍ່ແພງຢູ່ 3 ແສນກໍມີ ເຂົາກວດ. ເພື່ອມີເງິນລູກຫຼານເອີຍ ຢູ່ນີ້ເພິ່ນກໍເວົ້າ. ຈັກວ່າເປັນອັນນັ້ນ ເຈັບແອວເຈັບຫຼັງ ຍັງເປັນໜິ້ວໄຂຫຼັງບໍ່ຈັກ. ຈັກ ບໍ່ໄດ້ໄປ. ນີ້ນະ ກິນນ້ຳບໍ່ສະອາດ ແມ່ນ ສ່ວນຫຼາຍ ນ້ຳສະອາດຄືແມ່ເຖົ້ານີ້ກິນນ້ຳອັນນີ້. ນ້ຳຫຍັງກິນ? ພາກັນນ້ຳປາ ນ້ຳປະປານີ້. ນ້ຳ ນີ້ນ້ຳສະອາດ ໃສ່ນ້ຳສະອາດກໍດີ ມີເງິນ. ແພງ ດຽວນີ້ລະແພງ ຈະໄດ້ມາຂາຍເຈັດແປດ ມັນກໍ 10 ພັນ. ຄັນກິນນ້ຳບາດານ ກິນນ້ຳປະປານີ້ ສ່ວນຫຼາຍມັນຢາກເປັນໜິ້ວ ພີ່ນ້ອງ. ຕອນເຮົາຊື້ຄືບໍ່ໄດ້ແພງ ນ້ຳມັນບໍ່? ຂຶ້ນແລ້ວນະ 13 ກະຕຸກໜຶ່ງ 13. ໂຢ ນ້ຳມັນເດ້ຊະ. ຄືຮູ້ຫັ້ນແຫຼະ ລາຄານ້ຳມັນມັນຂຶ້ນ. ເຫັນລູກສາວເຂົາວ່າ ແມ່ເອີຍ ຖ້າກິນນ້ຳນີ້ຕາຍແຫຼະ ເພິ່ນເຮັດແນວໃດບໍ່ມີ. ນ້ອງລ້ຽງແມ່ນບໍ່? ຕາຍແລ້ວ ແຕ່ກີ້ນັ້ນຈົນບໍ່ຢາກໃຫ້ກິນນ້ຳປະປານີ້ ອົດເອົາໄປຫາກິນເຮືອນໝູ່ ດຽວນີ້ແລ້ວ ກິນແຕ່ນ້ຳປະປາຄື. ເອົາກິນນ້ຳປະປາ ເຮົາຕົ້ມ ກິນນ້ຳ ຕົ້ມເອົາກໍໄດ້ເນາະ. ຕົ້ມໄຂ່ນະ ຕົ້ມ ຕົ້ມນີ້ກໍຖືວ່າສຸດແຫຼະ ສະອາດແຫຼະ ເພາະວ່າມັນສຸກແລ້ວເດ້. ໂອ້ຍ ເຫັນເຂົາເຮັດອັນກິນບໍ່ໄດ້ເລີຍ ນ້ຳປະປາ. ແມ່ນ ເປື້ອນໆ ນີ້ຂະໜາດ. ຕົ້ມເອົາດີທີ່ສຸດແຫຼະເນາະ. ລູກສາວໄປໃສຊັ້ນມື້ນີ້? ຢູ່ເຮືອນນັ້ນແຫຼະ ລ້ຽງຫຼານນັ້ນແຫຼະ. ລ້ຽງນັ້ນ ເອົາແຕ່ຫຼານນັ້ນ. ຜູ້ນ້ອງເດ້ຊະ? ນ້ອງນັ້ນໄປຮຽນແລ້ວ. ຜູ້ນ້ອງອັນໃດ? ເອົ້າ ຍັງເຂົ້າໂຮງຮຽນຢູ່ບໍ່ຊະ? ບໍ່ ໄປຮຽນ ກໍໄປຮຽນອັນນີ້ ຮຽນພາສາອັງກິດນີ້ແຫຼະ ແລ້ວກໍໄປຮຽນບອກຄົນເດັກ ໄປອັນນັ້ນ ຮຽນເຂົາພາສາເຢຊູນີ້ແຫຼະ. ກໍໄປວານນີ້. ໄປວຽງ. ທີ່ໄປຮຽນຢູ່ໃສ? ຢູ່ວຽງ. ຢູ່ວຽງພຸ້ນ. ໄປແລ້ວບໍ່ນະ? ໄປວານ. ໄປມື້ວານນີ້. ໂອ້ ບໍ່ຕູນໄດ້ເຂົ້າໄປຫານ້ອງເພິ່ນຢູ່ມື້ນັ້ນພີ່ນ້ອງ. ອັນຊື່ຫຍັງເກາະ? ຊື່ລ້ວນ. ຊື່ລ້ວນເນາະ. ລ້ວນດຽງ. ລ້ວນດຽງ. ເອື້ອຍນັ້ນເອົາຫຼານນັ້ນແຫຼະ ເອົາຜູ້ນັ້ນນະ ຜູ້ດອກນັ້ນ. ບໍ່ໄດ້ ໄປແລ້ວຊັ້ນເນາະ. ແລ້ວຄົນນ້ອງຜູ້ເອື້ອຍນັ້ນເອົາ ບໍ່ມີໃຜເອົາລູກເອີຍ ເຫັນເຂົາເວົ້າ. ໃຫ້ເພິ່ນໄປເຮັດວຽກ ໄປເຮັດທຳງານ ບໍ່ມີໃຜເອົາ ຊ່ອຍອ້າຍນັ້ນແລ້ວ ເຫັນເຂົາເວົ້າ. ຍາກເນາະ ມັນບໍ່ມີຄົນເຮັດໄດ້ຊັ້ນ. ຂ້ອຍຢາກເຮັດວຽກຂ້ອຍແດ່ ເອົາບໍ່ໄດ້. ປົກກະຕິແຫຼະຕົວນັ້ນ ຊ່ອຍກັນເນາະ. ໃກ້ເຂົ້າສວນແລ້ວບາດນີ້ຕູ້ເອີຍ. ໄປເຂົ້າທາງໃດອັນນັ້ນ? ອ່ານແລ້ວກັນບາດນີ້. ໂອ້ ອັນຂີ້ຕະໄພລາວນີ້ເນາະ. ເຮືອນຕູ້ຢູ່ຫັ້ນບໍ່? ເຮືອນ. ໂອ້ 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 ທາງເຈົ້າລະມາຫຼິ້ນ. ມາຫຼິ້ນເຮືອນລາວນີ້ກິນນີ້ ກິນປາ. ເຮັດບາດນີ້ ເຂົາເຈົ້າ. ໂອ້ຍເນາະ. ເອົາ ໂອເຄຊັ້ນພີ່ນ້ອງເອີຍ ວ່າຈະມາພູດຄຸຍກັບທາງແມ່ນ້ອງປັອບ ບັດທັນໄດ້ມາແຕ່ໄຮ່ແຕ່ນາຊ້ຳເນາະ ທັນມາແຕ່ສວນ. ແລ້ວກໍມາ. ດຽວຖ້າລາວມາກ່ອນ ດຽວຊິມາໃໝ່ເດີ. ຈ້າ. ເອົາ ຈັ່ງໃດຂອບໃຈຫຼາຍໆ ຢູ່ດີມີແຮງເດີ. ຢູ່ດີມີແຮງ ຄື ກັນ ຄືກັນເນາະ. ໄປພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ທາງບ່າວຕູນ ຂໍຕົວລ່ຳລາກ່ອນເນາະ. ມັນຄືອັນນີ້ແຫຼະພີ່ນ້ອງເອີຍ ຕາມທີ່ລາວເວົ້າເນາະ ກໍວ່າຍັງບໍ່ໄດ້ສຸດຂາດພຸ້ນລາວວ່າ ແມ່ຕູ້ໃຫຍ່ຢູ່ພຸ້ນລາວວ່າ ທີ່ເຈົ້າຂອງທີ່ດິນແທ້ໆລາວວ່າ ເຮືອນຫຼັງຂຽວພຸ້ນລາວວ່າເນາະ. ຄັກກະດີ ຕົ້ນດູ່ຕົ້ນນີ້ ປ້າ ພີ່ນ້ອງເອີຍເນາະ. ພຸ້ນແຫຼະ ລົງຄືວ່າພາກຫຼັງນີ້ໄປບໍ່ ຖືວ່າໄດ້ ພາກຕູບນີ້ບໍ່? ເອົາ ດຽວຈັ່ງຄ່ອຍຖາມທາງນ້ອງປັອບອີກຮອບໜຶ່ງເນາະພີ່ນ້ອງເນາະ ເປັນຈັ່ງໃດກໍຈັ່ງຄ່ອຍເບິ່ງຄ່ອຍຊົມນຳກັນ. ທາງບ່າວຕູນກໍລືມຖາມນີ້ແຫຼະ ມື້ນັ້ນກໍໄດ້ຖາມເລື່ອງອື່ນ ເລື່ອງນ້ຳໃນພຸ້ນ ປຸກເຮືອນໝ່ອງເກົ່າລາວເນາະ ແຕ່ວ່າເລື່ອງທີ່ດິນແບບມັນຊັດເຈນນີ້ ບ່າວຕູນກໍລືມພໍດີເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງເດີພີ່ນ້ອງເດີ ລ່ຳລາແຫຼະ ສຳລັບຄລິບນີ້ ສຳບາຍດີເດີ.